ສະບາຍດີທ່ານຜູ້ຊົມ, ຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ, ເຊິ່ງມື້ນີ້ກໍມີຂ່າວທີ່ຫຼາກຫຼາຍມານຳໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ນໍເວເພີ່ມຄວາມເຂັ້ມແຂງໃຫ້ແກ່ການປະທັບຢູ່ຂອງກອງທັບພາຍໃຕ້ໂຄງຮ່າງຂອງນາໂຕ. ເມື່ອບໍ່ດົນມານີ້, ລັດຖະມົນຕີກະຊວງປ້ອງກັນປະເທດນໍເວໄດ້ປະກາດວ່າ ກອງທັບຂອງປະເທດນໍເວໄດ້ຈັດຕັ້ງກອງທັບທະຫານຟິນມາກຢ່າງເປັນທາງການ, ເຊິ່ງເປັນໜ່ວຍສູ້ຮົບລະດັບກອງທັບໃໝ່ແຫ່ງທຳອິດໃນປະເທດນໍເວ ນັບແຕ່ປີ 1982. ກອງທັບດັ່ງກ່າວຕັ້ງຢູ່ເຂດຟິນມາກທີ່ຕິດກັບປະເທດຣັດເຊຍ, ເປັນກອງທັບຍຸດທະສາດເພື່ອຮັບມືກັບສະຖານະການສາກົນທີ່ຊັບຊ້ອນ ແລະ ຄວາມປອດໄພຊາຍແດນ, ມີພະນັກງານ 6,000 ຄົນ, ພາຍໃຕ້ການຄວບຄຸມຂອງກຸ່ມທະຫານສູ້ຮົບທີ່ເສີມກຳລັງເຊັ່ນ ກອງທັບປ້ອງກັນ ແລະ ກອງທັບປືນ ແລະ ວາງແຜນທີ່ຈະມີລົດບັນທຸກແລມພາ 2, ປືນກາ 9 ແລະ ລົດສະໜອງອາວຸດກາ 10. ການຈັດຕັ້ງກອງທັບທະຫານຟິນມາກເປັນພາກສ່ວນສຳຄັນຂອງແຜນການຍົກລະດັບອາວຸດຂອງປະເທດນໍເວ ຈາກປີ 2024 ເຖິງ 2036. ແຜນນັ້ນກຳນົດການເພີ່ມທະວີປະມານ 60 ພັນລ້ານໂດລາ ໃນການໃຊ້ຈ່າຍເລື່ອງການປ້ອງກັນໃນໄລຍະ 12 ປີຕໍ່ໄປ, ໂດຍເຈາະຈົງໃສ່ການພັດທະນາຄວາມສາມາດຂອງອາວຸດ ແລະ ປະສິດທິພາບຂອງການຢັບຢັ້ງ. ຕາມແຜນການ, ປະເທດນໍເວຍັງຈະຈັດຕັ້ງກອງທັບພາກໃຕ້ທີ່ຕັ້ງຢູ່ທາງພາກໃຕ້ໃນທ້າຍປີ 2026 ໂດຍມີຈຳນວນ 6,500 ຫາ 7,500 ຄົນ. ນອກຈາກຈະຕັ້ງລະບົບພະລັງໄຟທີ່ຄ້າຍຄືກັບກອງທັບຟິນມາກແລ້ວ, ຍັງຈະຊື້ປືນເຄຊາຂອງຝຣັ່ງ ແລະ ຈະຫຼວດໄຮມາສຂອງສະຫະລັດອາເມລິກາ ເພື່ອປັບປຸງການເຄື່ອນໄຫວຂອງອຸປະກອນ ແລະ ຄວາມຖືກຕ້ອງໃນການໂຈມຕີ. ທ່ານນາງ ຊານາເອະ ທາກາອິຈິ ໄດ້ຮັບເລືອກຕັ້ງເປັນຫົວໜ້າພັກປະຊາທິປະໄຕເສລີ. ໃນວັນທີ 4 ຕຸລາຜ່ານມານີ້, ທ່ານນາງ ຊານາເອະ ທາກາອິຈິ ໄດ້ຮັບເລືອກຕັ້ງເປັນປະທານພັກເສລີປະຊາທິປະໄຕ ຫຼື LDP ເຊິ່ງເຮັດໃຫ້ທ່ານນາງ ທາກາອິຈິ ອາດຈະກາຍເປັນນາຍົກລັດຖະມົນຕີຍິງຄົນທຳອິດຂອງປະເທດຍີ່ປຸ່ນ. ການແຂ່ງຂັນຊິງຕຳແໜ່ງຜູ້ນຳດັ່ງກ່າວ ເກີດຂຶ້ນພາຍຫຼັງການລາອອກຂອງທ່ານ ຊິເງລຸ ອິຊິບະ ຫຼັງຈາກທີ່ພັກບໍ່ຊະນະການເລືອກຕັ້ງໃນເດືອນກໍລະກົດທີ່ຜ່ານມາ, ໂດຍທ່ານນາງ ທາກາອິຈິ ໄດ້ເອົາຊະນະທ່ານ ຊິນຈິໂຣ ໂກອິຊູມິ ລັດຖະມົນຕີກະຊວງກະສິກຳ. ພັກປະຊາທິປະໄຕເສລີ LDP ໄດ້ສ້າງຂີດໝາຍທົດສະວັດໃໝ່, ຈະຫັນບັນດາຄວາມວິຕົກກັງວົນຂອງປະຊາຊົນໃຫ້ກາຍເປັນຄວາມຫວັງ. ນີ້ແມ່ນຄຳຢືນຢັນຂອງທ່ານນາງ ທາກາອິຈິ ທີ່ກອງປະຊຸມຖະແຫຼງຂ່າວທຳອິດເມື່ອດຳລົງຕຳແໜ່ງເປັນປະທານພັກປະຊາທິປະໄຕເສລີ LDP ເພື່ອປະກາດແຜນນະໂຍບາຍກ່ຽວກັບການພົວພັນພາຍໃນ, ການຕ່າງປະເທດ, ຄວາມໝັ້ນຄົງ ແລະ ເສດຖະກິດ. ກ່ຽວກັບຂອບເຂດພັນທະມິດ, ທ່ານນາງ ທາກາອິຈິ ໃຫ້ຮູ້ວ່າ ຕ້ອງມີບັນດາຂໍ້ຕົກລົງດ້ານນະໂຍບາຍ ເພື່ອສ້າງຕັ້ງລັດຖະບານໃໝ່ດ້ວຍພັກໃໝ່. ພ້ອມກັນນັ້ນກໍຮຽກຮ້ອງການຮ່ວມມືຈາກບັນດາກຳລັງຝ່າຍຄ້ານ ເພື່ອຊອກຫາບັນດາມາດຕະການແກ້ໄຂໄພເງິນເຟີ້ທີ່ພວມສົ່ງຜົນສະທ້ອນເຖິງການດຳລົງຊີວິດຂອງປະຊາຊົນຢ່າງມີປະສິດທິຜົນ. ໃນຄຳປາໄສຮັບຕຳແໜ່ງຫົວໜ້າພັກ, ທ່ານນາງ ທາກາອິຈິ ໄດ້ໃຫ້ຄຳໝັ້ນສັນຍາວ່າ ຈະເຮັດວຽກ, ເຮັດວຽກ ແລະ ເຮັດວຽກ ແລະ ສັນຍາວ່າຈະປະຕິບັດນະໂຍບາຍທີ່ສຳຄັນຢ່າງວ່ອງໄວ. ການລົງຄະແນນສຽງຢ່າງເປັນທາງການໃນສະພາເພື່ອຢືນຢັນໃຫ້ທ່ານນາງ ຊານາເອະ ທາກາອິຈິ ດຳລົງຕຳແໜ່ງເປັນນາຍົກລັດຖະມົນຕີ ໄດ້ຖືກກຳນົດໄວ້ໃນວັນທີ 15 ຕຸລາ ກ່ອນທີ່ຈະມີກອງປະຊຸມສຸດຍອດທີ່ອາດຈະເກີດຂຶ້ນກັບທ່ານ ໂດນັລ ທຣຳ ປະທານາທິບໍດີສະຫະລັດອາເມລິກາ. ທ່ານຜູ້ຊົມ ແລະ ທັງໝົດນັ້ນກໍແມ່ນຂ່າວສານຕ່າງປະເທດທີ່ນຳໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ມາຮອດນີ້ເວລາຂອງການນຳສະເໜີຂ່າວກໍໄດ້ໝົດລົງພຽງເທົ່ານີ້. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ ສະບາຍດີ.